ທຸກຄົນ ຕອນນີ້ກໍເລາະເບິ່ງເສັ້ນທາງຢູ່ພີ່ນ້ອງເອີຍ. ນີ້ ທາງເຂົາເຈົ້າອັນໃສ່ຫີນແລ້ວລະ ຮອດຫຼັກ 5 ແລ້ວບໍ່ຈັກ ດົນແລ້ວບໍ່ໄດ້ມາເນາະ. ນີ້ພາພີ່ນ້ອງເຮົາເບິ່ງ ຕອນນີ້ຮອດຫຼັກ 5 ແລ້ວ ເສັ້ນທາງໄປຮອດໃສ ທາງຍັງນ້ອຍໆນີ້ ຫ້ອມເກົ່າພີ່ນ້ອງເອີຍ. ບ່ອນເຂົາເຈົ້າໃສ່ຫີນ ຍັງບໍ່ໄດ້ລົງຢາງເລີຍພີ່ນ້ອງເອີຍ. ເບິ່ງ ມັນເປັນຫີນນ້ອຍຊື່ໆ ເຈົ້າລາດຢາງພື້ນ ຍັງບໍ່ໄດ້ປົກຢາງເທິງນະ. ເປັນເສັ້ນທາງແບບທາງປູຫີນ ຍັງບໍ່ໄດ້ປູຢາງ. ຖ້າປູຢາງມັນຈະລາດຢາງທາງເທິງເນາະ ມັນຈະບໍ່ມີຂີ້ຝຸ່ນ. ອັນນີ້ລົດໃຫຍ່ມາຍັງມີຂີ້ຝຸ່ນຢູ່. ທາງຂ້າງກໍຍັງບໍ່ໄດ້ແປງຊັ້ນນະ ຫ້ອງນ້ຳຫັ້ນນະ ໝ່ອງລະບາຍນ້ຳ. ເວລາລົດມາມັນຈະມີຂີ້ຝຸ່ນນະ ເພາະວ່າຍັງບໍ່ໄດ້ລາດຢາງທາງເທິງ. ເຈົ້າຊິເຮັດແລ້ວຫຼືຍັງ ຍັງບໍ່ຮູ້ຊ້ຳ. ດຽວຊິພາພີ່ນ້ອງເລາະເບິ່ງ ຕອນນີ້ຮອດຫຼັກ 5 ພຸ້ນລະ. ຖ້າເຂົາເຈົ້າບໍ່ລາດຢາງ ຜູ້ດຽວມັນກໍເພອີກ ທາງ ເວລານ້ຳມາມັນກໍເຊາະອອກໝົດເລີຍ. ຂະໜາດທາງຢາງຄັກໆ ນ້ຳມາມັນຍັງເຊາະໄຫຼໄປເລີຍ ຂາດໝົດທາງ. ນີ້ມີຫຍັງ ມີແຕ່ຂີ້ຫີນນັ້ນຊື່. ຫ້ອງລະບາຍນ້ຳເຂົາເຈົ້າກໍຍັງບໍ່ໄດ້ແປງຄະແນນສ່ຳນັ້ນ ຍັງບໍ່ໄດ້ເທຊ້ຳ ເທຫ້ອງນ້ຳ. ເຂົາເຈົ້າຍັງບໍ່ໄດ້ລົງຫີນຂ້າງໆ ວ່າຊັ້ນ. ຊິແລ້ວຫຼືຍັງ? ເອົ້າ ຮອດພູກະຫຼອມນີ້ພີ່ນ້ອງເອີຍ ເຮັດພູກະຫຼອມໄປລະ. ທາງປູຫີນໜ້າຈະຮອດຫຼັກ 5 ແລ້ວພີ່ນ້ອງ. ລົດເຂົາເຈົ້າບໍ່ຄ່ອຍເຫັນແລ້ວຊ່ວງນີ້ ເຈົ້າພັກມື້ກິນເຈດ ເພາະວ່າຄົນຫວຽດເນາະ ເຂົາເຈົ້າເຮັດເຈດເດ້. ເຂົາເຈົ້າພັກ ແລ້ວເຂົາເຈົ້າມາແຕ່ບ້ານ ແລ້ວເຂົາເຈົ້າຈະມາເຮັດຕໍ່ເອງ. ຄືຊິຍັງບໍ່ທັນແລ້ວນະ. ໂອ້ ຄັນແລ້ວນີ້ ທາງນີ້ກໍພໍໄດ້ຢູ່ ແຕ່ວ່າຊ່ວງທຳອິດນີ້ ດົນໆໄປມັນກໍຊິເປ່ເພອີກ. ນີ້ ພີ່ນ້ອງເຮົາເບິ່ງ ຂ້າງທາງກໍຍັງມີຂີ້ຝຸ່ນຢູ່ ຕົ້ນໄມ້ຫັ້ນ ໂຕນໝົດ ຂີ້ຝຸ່ນຖືກ. ຝົນຍັງບໍ່ທັນຕົກພີ່ນ້ອງເອີຍ. ດຽວຊິຮອດຫຼັກ 5 ພຸ້ນແຫຼະພີ່ນ້ອງ ຊິໃຫ້ພີ່ນ້ອງເຮົາເບິ່ງເນາະ ເບິ່ງເສັ້ນທາງນີ້ແຫຼະ. ບັນຍາກາດຂ້າງທາງສຸດຍອດພີ່ນ້ອງ ສີລົມໆເດ້ ລົມແຮງຢູ່ເດ້ມື້ນີ້. ອາກາດກໍຊິດີໆເດ້ມື້ນີ້ ບໍ່ຮ້ອນບໍ່ໜາວເນາະ ແຕ່ວ່າລົມແຮງພີ່ນ້ອງເອີຍ. ໄປເລື້ອຍໆພີ່ນ້ອງ ສຸດທາງນີ້ແຫຼະມື້ນີ້ນະ. ເບິ່ງກໍຊິຄືຊິ ທາງກໍໂຄ້ງເປັນໂຄ້ງ ທາງໂຄ້ງລະ ແຕ່ທາງຫ້ອມອີກ ໃຫ້ທາງຫ້ອມແລ້ວອັນຕະລາຍແຖວໂຄ້ງນີ້. ອ້າ ບັນຍາກາດບໍ່ໄດ້ງາມປານສະວິດເຊີແລນ ພູເຂົາເປັນພູໂລ້ນນະ ເຂົາເຈົ້າຫຼຸດລົງເບິດລະພູ ບໍ່ມີຕົ້ນໄມ້ເລີຍ. ພຸ້ນກະ ຈະຫຼຸດລົງເບິດພູໂຕນີ້ ແຕ່ຊິໂຄງການຍັງບໍ່ຮູ້ນະ. ອໍ ໃກ້ຊິຮອດແລ້ວພີ່ນ້ອງເອີຍ ຊິຮອດບ້ານຫຼັກ 5 ລະ ເສັ້ນທາງກໍຊິຮອດແລ້ວເດ້ນີ້. ຄືຊິປູຮອດບ້ານຫຼັກ 5 ແລ້ວທາງ ປູຫີນແບບນີ້ຮອດຫຼັກ 5 ແລ້ວ. ບໍ່ມີລົດເຂົາເຈົ້າ ໂຄງການເຂົາເຈົ້າແລ້ວຕອນນີ້ ບໍ່ເຫັນຈັກຄັນແລ້ວ ເຈົ້າພັກແລ້ວ ເຈົ້າພັກເມືອບ້ານເບິດ ຄົນງານເຂົາເຈົ້າ. ປົກກະຕິເຫັນຢູ່ແຄມທາງ ຢືນແຄມທາງ. ເຈົ້າເຮັດແລ້ວໄວເລີຍເສັ້ນທາງໂຕນີ້ນະ ບໍ່ຮອດເດືອນຊ້ຳ ແລ້ວກ່ອນນະ. ຮອດຫຼັກ 5 ແລ້ວພີ່ນ້ອງ ຮອດບ້ານຫຼັກ 5 ແລ້ວ. ຮອດລຽບຮ້ອຍເນາະ ຮອດບ້ານຫຼັກ 5 ລຽບຮ້ອຍ ຊິຊອດທາງໃຫຍ່ເລີຍບາດນີ້ນະ. ໂຕມາ ທາງລົດຕຳຊັ້ນລະເນາະ ຍ່າງໄປເຄິ່ງທາງ. ຮອດແລ້ວພີ່ນ້ອງເອີຍ. ໂອ້ ທາງງ່າຍຢູ່ ສ່ຳນີ້ກໍໄດ້ແລ້ວ ສຳລັບຂີ່ລົດຈັກ. ຂີ້ຝຸ່ນກໍບໍ່ຄ່ອຍມີຄືແຕ່ກ່ອນແລ້ວພີ່ນ້ອງເອີຍ. ຖ້າຝົນຕົກໃສ່ກໍໂອເຄຢູ່ ຂີ້ຝຸ່ນບໍ່ມີ. ຕອນນີ້ຍັງມີຢູ່ໃນຂ້າງທາງ ມັນປິວເຂົ້າມາ. ໂອ້ ທໍ່ນີ້ ທໍ່ຊອດພີ່ນ້ອງເອີຍ. ໃສ່ທໍ່ນຳທາງໃສ່ກາງຄືນເນາະ ລົດບໍ່ທັນຫຼາຍ ຊ່ວງດຶກໆ ລົດຈັ່ງບໍ່ຢຽບ ທໍ່ຈັ່ງບໍ່ແຕກ. ໃຫ້ລົດຢຽບທໍ່ແຕກ ແມ່ນຫຍັງ. ຮອດແລ້ວພີ່ນ້ອງເອີຍ ຮອດທາງໃຫຍ່ເລີຍ ຮອດທາງດຳນີ້. ສ່ຳນີ້ກ່ອນພີ່ນ້ອງ ຄລິບໜ້າພົບກັນໃໝ່.